ຄວາມຮັກປຽບເໝືອນກັບກາເຟ, ດື່ມບໍ່ເມົາບໍ່ເຊ ແຕ່ກໍນອນບໍ່ຫຼັບ. ຄວາມຮັກເກີດຂຶ້ນຈາກຄົນພຽງສອງຄົນ, ເຖິງຈະຮັ່ງມີຫຼືທຸກຈົນ, ທັງສອງຄົນກໍສາມາດຮັກກັນໄດ້. ຄວາມຮັກບໍ່ເຄີຍມີໃຜອອກຄຳສັ່ງ, ແຕ່ມັນກໍຮັກກັນດ້ວຍຕົວຂອງມັນເອງ. ຄວາມຮັກບໍ່ເຄີຍເກງໃຈໃຜໃນມຸມໂລກ, ຮັກໄປຮອດຕອນທຸກໂສກແລ້ວມັນກໍແຕກພັງ. ເມື່ອພວກເຮົາຮູ້ແບບນີ້ແລ້ວ, ຈະມານັ່ງຜິດຫວັງ, ຮ້ອງໄຫ້ເສຍນ້ຳຕາໄປເພື່ອຫຍັງ? ທ່ານຄວນຈະຮູ້ໄວ້ວ່າ ເມື່ອມີພົບກໍຕ້ອງມີຈາກ, ເມື່ອມີລຳບາກກໍຕ້ອງມີດີຕາມມາໃນພາຍຫຼັງ, ເມື່ອມີຮັກກໍຕ້ອງມີຊັງ, ມີຜິດຫວັງກໍຕ້ອງມີສົມຫວັງ, ຄຽງຄູ່ກັນໄປຕາມຄວາມເປັນຈິງຂອງໂລກ. ມີຄວາມທຸກໂສກກໍຕ້ອງມີວັນມ່ວນຊື່ນ ແລະ ມັນກໍຈະເປັນແບບນີ້ໄປຕະຫຼອດຕາມກົດເກນຂອງທຳມະຊາດ. ແລ້ວພວກເຮົາຊິມາຄິດບຽດບຽນຄຽດຊັງກັນໄປເພື່ອຫຍັງ? ຮູ້ບໍ່ວ່າພວກເຮົາທີ່ດຳລົງຊີວິດຢູ່ໃນບົນໜ້າໂລກນີ້, ບໍ່ມີມະນຸດຄົນໃດທີ່ສາມາດຢູ່ໄດ້ຮອດ 200 ປີ. ອີກບໍ່ດົນພວກເຮົາກໍຈະຕາຍຈາກກັນແລ້ວ. ເພາະສະນັ້ນ, ຍາມເມື່ອເຮົາຍັງມີຊີວິດຢູ່ໃນໂລກໜ່ວຍນີ້, ຮີບຟ້າວສ້າງຄວາມດີໄວ້ໃຫ້ຫຼາຍໆ. ຍາມເມື່ອພວກເຮົາຕາຍຈາກກັນໄປແລ້ວ, ຈະໄດ້ມີຄົນຄິດຮອດໃນຄຸນງາມຄວາມດີທີ່ເຮົາເຄີຍສ້າງໄວ້ ຄາວຍັງມີຊີວິດຢູ່ໃນໂລກນີ້. ນາງ ພອນສະຫວັນ ສຸດທິໄຊ ຕົວແທນຈຳໜ່າຍຂາຍເຄື່ອງອອນລາຍ. ທ່ານໃດມີບັນຫາໃນໃບໜ້າ, ໜ້າມີສິວມີຝ້າ, ສະບູກາຮອຍທາກ ສາມາດຊ່ວຍທ່ານໄດ້, ງາມທັນໃຈໃນພິບຕາ. ສົນໃຈຕິດຕໍ່ໄດ້ເບີໂທຕາມໜ້າຈໍ.